ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ມາພົບພໍ້ກັນອີກແລ້ວ ຄືເກົ່າຄືເດີມ ຢູ່ຊ່ອງເກົ່າຊ່ອງເດີມ. ເພີ່ມເຕີມກໍຄື ມື້ນີ້ມີຄລິບຈັ່ງຊີ້ມານຳສະເໜີເນາະພີ່ນ້ອງເນາະ. ເປັນມື້ທີ່ເຮົາຈະໄດ້ຂົນ ຫຼືວ່າເຄື່ອນຍ້າຍ ນີ້ພີ່ນ້ອງ ເບ້ຍກາເຟເນາະ ຂຶ້ນໄປທີ່ສວນ ທີ່ຄູຄິວເຮັດຄລິບທີ່ຜ່ານມາ ໃຫ້ພໍ່ແມ່ພີ່ນ້ອງສົງໄສວ່າປູກອີ່ສັງເນາະ ປູກຢາງພາລາບໍ່ ປູກນູ່ນນີ້ນັ້ນບໍ່ ຫັ້ນນະພີ່ນ້ອງເນາະ. ຂຶ້ນດອຍມາແລ້ວພີ່ນ້ອງ ປ້າ ຢ່າງໂຫດເນາະ ໂຊເຟີຕີນຖີ່ຂະໜາດ. ລາຊາຂຶ້ນເຂົາເດີພີ່ນ້ອງ. ກິນຊະນະ. ໂທ້ໆ ບໍ່ແມ່ນບໍ່ຮອດພຸ້ນ ແຖວເບິດລະຫວາ. ຕອນນີ້ກະໂຊເຟີເນາະ ກຳລັງແກ່ເບ້ຍກາເຟເຮົາລົງເຂົາ ລົງໄປ ລົງໄປຈົນຮອດຫ້ວຍພຸ້ນແຫຼະ ເພື່ອຈະໄດ້ຂຶ້ນໄປສວນເຮົາພີ່ນ້ອງເນາະ. ພຸ້ນແຫຼະ ບ່ອນຖຽງໄຮ່ພຸ້ນແຫຼະ ເຮົາຈະເອົາເບ້ຍກາເຟໄປໄວ້ເນາະ. ມາເບິ່ງຄວາມສາມາດຂອງລົດນຳກັນພີ່ນ້ອງ ລົດໂຟວິວພີ່ນ້ອງເນາະ 4x4 ແຕ່ວ່າຫາງນີ້ນ້ອຍພີ່ນ້ອງ. ຖ້ຽວນີ້ແມ່ນຖ້ຽວທຳອິດ ເຮົາກໍບໍ່ເຄີຍໃສ່ຈັກເທື່ອເດ້ ຢ້ານມັນເຕັງກັນຕາຍເດ້ພີ່ນ້ອງເນາະ. ໃສ່ປະມານ ລຽນກັນຂຶ້ນປະມານສາມແຖວ ເຂົ້າປະມານ700ກວ່ານີ້ແຫຼະພີ່ນ້ອງ ບໍ່ຮອດພັນຊ້ຳ. ດຽວເຮົາຮູ້ວິທີແລ້ວ ຈັກໜ້ອຍໄປແລ້ວເຮົາຄ່ອຍໃສ່ອີກ. ແຕ່ວ່າຕອນນີ້ຄືມັນແດດຮ້ອນແດ່ ແລ້ວກໍມັນຟັດໄປຟັດມາເດ້ ເບິ່ງແມ່ພີ່ນ້ອງ ຮູ້ສຶກວ່າໃບກາເຟຕົວຢູ່ຕິດກັບຂ້າງລົດຫັ້ນນະ ແຫວລົງອີກ. ໂອ້ ຖ້ຽວທຳອິດ ພໍ່ແມ່ພີ່ນ້ອງ ລຸ້ນລະທຶກນຳກັນ. ຝັ່ງນີ້ກໍໂຫດຮ້າຍຫຼາຍເນາະ. ປ້າໂທ້ ລອງເບິ່ງລົດເພິ່ນ ໂຊເຟີເພິ່ນ ຕອນນີ້ກຳລັງລົງດອຍມາ. ດອຍນີ້ນະພີ່ນ້ອງ ໂຕຕັ້ງບໍ່ທັນລົງມາຫານ້ຳນີ້ ເອົາລົດຈັກມາກະຢ້ານເຕີບແລ້ວໃດເນາະ. ໂຊເຟີສຸດເລີຍ. ບໍ່ຫຍັງດອກ ເຮົານີ້ຢ້ານກາເຟທາງຫຼັງຫັ້ນ ແຫວຕາຍນະພີ່ນ້ອງ. ຄັນຜ່ານຮອບແລກໄປໄດ້ກໍ ຮອບສອງກໍໜ້າຈະໂອເຄແລ້ວໄດ໋ພີ່ນ້ອງ. ປາໂທ້ ຍ່າງໄປເບິ່ງທາງກ່ອນບໍ? ຍ່າງຂຶ້ນໄປເບິ່ງກ່ອນບໍ? ຂຶ້ນໄດ້ອະ? ກໍຄືວ່າດິນມັນອ່ອນໄປ ມັນບໍ່ໄດ້ ດິນອ່ອນ. ປ ອ້າໂທ້ ຂຶ້ນບໍ່ໄດ້ ເຮັດຈັ່ງໃດວະ? ມື້ນັ້ນດິນຖະຫຼົ່ມບໍ່ ໃນຝົນຕົກ ອີ່ພໍ່ເອົາຄົນມາແປງໄວ້ເຫຼືອ. ຄັນຂຶ້ນມາຮອດຫັ້ນເດ້ ສະບາຍໂລ. ຍ່າງເບິ່ງກ່ອນກໍໄດ້. ທາງນີ້ໂຕກໍເຄີຍມາແລ້ວແມ່ນ? ຍັງບໍ່ເຄີຍມາ. ຍັງບໍ່ເຄີຍມາເທື່ອ. ໄປເບິ່ງກັນໂອ້ຊັ້ນ. ທາງເຂົາເຈົ້າຈົກໄມ້ນີ້. ໃນບ່ອນນີ້ແທ້ ອີ່ພໍ່ມາແປງໄມ້ໃສ່ແລ້ວບ່ອນນີ້ນັ້ນ. ອັນນີ້ຫວາ? ເອີ ໃນບ່ອນນີ້ນີ້ ອີ່ພໍ່ເອົາໄມ້ກາຍແລ້ວມັນເປັນຮ່ອງລົງນີ້. ໄມ້ກາຍນີ້ຕົວແຮງກວ່າ. ແຮງ ຝົນອັນນັ້ນແມ່ນຝົນໂລ. ຝົນມັນດີແລ້ວ. ກາຍຕົ້ນໄມ້ຫັ້ນມື້ດີແລ້ວ. ຫຼືວ່າແມ່ນນີ້ກໍ ຮະ ດຽວຂໍລົດໄປເບິ່ງກ່ອນ. ເອົາອັນຢູ່ເຮືອນມາບໍ່ໝົດຊ້ຳ. ມັນເບົາໃຫຍ່ເອີຍ ຢູ່ເຮືອນນີ້ ໄດ້ປະມານ 700 ປາຍຫັ້ນແຫຼະ. ຄັນເອົາຢູ່ເຮືອນຍານານກໍຊິຮອດພັນເນາະ. ລູກບ່າວນັ້ນມາ ຫາແຊກນັ້ນ ເອົາມາ. ຈັກນັ້ນແມ່ຈະໄປເອົາມາຕົວໜຶ່ງ. ຢູ່ຫົວລົດໄດ້ໄໝ? ຕອນນີ້ໂຊເຟີເພິ່ນກຳລັງໄປກວດເບິ່ງທາງເນາະ. ທາງກໍໂຫດຂະໜາດບໍ່ນີ້ນະ ນີ້ ຕັ້ງແຕ່ພີເລີຍນະ. ລົດຈົກໆ ໝາກຫີນໝາກຫຍັງນີ້ ແຖວນີ້ມັນເອົາອອກບໍ່ໄດ້. ຄັນເອົາອອກໄດ້ ອີ່ພໍ່ໃຫ້ເຂົາເຈົ້າເຮັດເອົາອອກ ເຮັດທາງໃຫຍ່ເອົາເນາະ. ນີ້ ໝາກພ້ານີ້ ມາເທື່ອໃດກໍເຫັນຄືຈັ່ງຊີ້ແຫຼະພີ່ນ້ອງເອີຍ ລຳບາກເຕີບ. ປ້າໂທ້ ຊິຂຶ້ນໄດ້ບໍ່ນີ້? ເຮົາຜູ້ເຫັນທາງເຮົາຍັງແກວ່ງຫົວນີ້. ຢູ່ເທິງພຸ້ນກໍ ອັນເຮົາຈ້າງເຂົາເຈົ້າມາເຈາະດິນເນາະ ມາຂຸດຂຸມໃຫ້ສອງຄົນ. ໂຟວິນໃສ່ກໍຟຣີລະ. ໂຟວິນກໍຟຣີຢູ່ອະ. ຟຣີຢູ່. ເພິ່ນວ່າໝາກຫີນມັນຍັງບໍ່ທັນແໜ້ນ. ເອີ ຍັງບໍ່ແໜ້ນນະ. ໂຊເຟີເພິ່ນວ່າຂຶ້ນມາບໍ່ໄດ້ນະ. ປ້າໂທ້ ງານເຂົ້າແລ້ວບັດນີ້. ແຕ່ຖ້າຂຶ້ນມາພົ້ນບ່ອນອັນຄົນນັ້ນຢູ່ຫັ້ນສະບາຍແລ້ວເນາະ ທາງເທິງ ທາງແບບໂຫດ ມະຫາໂຫດໂພດນີ້. ເອີ ເທິງເຂົາຍັງແປງທາງຖ້າເດ້ເຊວ. ມາຮອດນີ້ສະບາຍແລ້ວເນາະ. ເອີ ລອງຂຶ້ນມາເບິ່ງວ່າມັນໄດ້ຮອດຊ່ຳດາວເທື່ອນ ຖ້າມັນຕົກມັນຂຶ້ນມາສຸດ ເອົາເຂົາຈະມາຊ່ວຍກັນຢູ່ຊ່ວຍ ຢູ່ຊ່ວຍກໍໄດ້ແຕ່ຄັນນີ້ລະ ຄັນທີສອງມັນກໍໄປບໍ່ໄດ້. ງານງອກລະພີ່ນ້ອງເອີຍ ນີ້ ເນື່ອງຈາກຫົນທາງແບບມັນບໍ່ໄດ້ອີ່ຫຼີ ໂຊເຟີເພິ່ນວ່າລົດຂຶ້ນບໍ່ໄດ້. ປ້າໂທ້ ຊິໃຫ້ເດັກນ້ອຍມາຂົນອີກ. ມັນບໍ່ເຖິງພຸ້ນເນາະ. ຢາງຍັງພະລາດແລ້ວເນາະ. ເນາະ ແບບນີ້ມາຮອດນີ້ຄວັດ ແບບວ່າມັນແຂງເນາະ ຂຶ້ນ ມັນຍັງບໍ່ທັນແໜ້ນເນາະ. ມັນແໜ້ນ ຖ້າມັນແໜ້ນ. ຍອມແລ້ວພີ່ນ້ອງເນາະ ຫຼັງຈາກປຶກສາກັນ ຈັ່ງໃດລາວກໍຂຶ້ນບໍ່ໄດ້ແລ້ວ ຕົກລົງກັນຖອຍມາປະໄວ້ນີ້ກ່ອນ. ໂອ້ ຕໍ່ຈາກນີ້ຊິແມ່ນຄົນແລ້ວ ຄົນນັ້ນນີ້ເນາະ. ໄປຊະ ຄົນລົງນີ້ກ່ອນບັດນີ້ນີ້. ສະບາຍດີມື້ໃໝ່ເນາະ ພໍ່ແມ່ພີ່ນ້ອງ. ກະຄລິບທີ່ຖ່າຍໄປແບບມື້ວານນີ້ນະ ບໍ່ຈົບຄລິບຊ້ຳ. ພໍດີລົດເຂົາເຈົ້າແກ່ເບ້ຍກາແຟມາໃຫ້ຖ້ຽວໜຶ່ງ. ສຽວ ປົດໄມ້ນີ້ອອກໄໝ ຍົກໄມ້ອອກເລີຍ ອັນນີ້ນີ້. ບໍ່ຍົກກໍໄດ້ ຍ່າງມາກ່ອນໂລດ. ພໍດີລົດເຂົາເຈົ້າແກ່ເບ້ຍກາແຟມາໃຫ້ຖ້ຽວໜຶ່ງເນາະ ແລ້ວເຂົາເຈົ້າມາກ້ານດອຍນີ້ພີ່ນ້ອງ ເຂົາເຈົ້າຂຶ້ນບໍ່ໄດ້ ກໍຄືຢູ່ຕົ້ນຄລິບຫັ້ນແຫຼະພີ່ນ້ອງເນາະ. ນີ້ດອຍຕົວນີ້ນະ ເຂົາເຈົ້າຂຶ້ນມາບໍ່ໄດ້ ນີ້ ກໍເລີຍເອົາໄວ້ແຄມນ້ຳຫັ້ນເນາະ. ມື້ວານນີ້ເອົາໄວ້ແຄມນ້ຳຫັ້ນ ແຕ່ວ່າເນື່ອງຈາກນັ້ນຄືນະ ເອົາມາຮອດພີ້ ແລ້ວກໍພໍດີເຮົາຈ້າງຄົນມາຂົນຂຶ້ນຂົນລົງເດ້ຫັ້ນນະພີ່ນ້ອງເນາະ ສີ່ຫ້າຄົນ ກໍເລີຍໃຫ້ເຂົາເຈົ້າຂົນເລີຍ ຂົນຢູ່ບົນຫັ້ນ ເປ້ຂຶ້ນດອຍນີ້ ຂຶ້ນດອຍນີ້ ມາໄວ້ເທິງແລ້ວເນາະ. ຈັກໜ່ອຍພາໄປເບິ່ງຕອນຢູ່ເທິງພີ່ນ້ອງເອີຍ. ອ້າຍ ມື້ນີ້ກໍມາວຽກໃໝ່ ມື້ນີ້ນະ ບໍ່ມີລົດເທື່ອເນາະ ກໍຄືຍັງຫາລົດທີ່ຈະມາຕາງໃຫ້ບໍ່ໄດ້ເທື່ອ. ຄືລົດມື້ວານນີ້ເພິ່ນກໍມາຕາງໃຫ້ແຕ່ຖ້ຽວດຽວ ເພິ່ນວ່າລົດເພິ່ນຫັ້ນໝໍ້ນ້ຳບໍ່ດີ ໝໍ້ນ້ຳຮົ່ວ ມາແຕ່ຖ້ຽວດຽວໄດ້ແລ້ວກໍໄປເລີຍເນາະ ເພິ່ນຢ້ານຫົນທາງບໍ່ຈັກ. ແລ້ວກໍສຳລັບຕົວນີ້ກໍຄືມື້ວານນີ້ເນາະ ອີ່ພໍ່ແປງ ເພາະວ່າລົດຮົ່ວ ລົດຂຶ້ນໄປບໍ່ໄດ້ແລ້ວ ກໍເລີຍແປງລັດງົວຊະ ເພາະວ່າແຖວນີ້ມັນມີງົວເນາະ ລັດງົວບໍ່ໃຫ້ງົວຂຶ້ນໄປ ເພາະວ່າເຮົາເອົາເບ້ຍກາແຟໄວ້ເທິງ. ກໍຖືໄດ້ວ່າຕອນນີ້ ອັນເບ້ຍກາແຟທີ່ກູຄິວກຽມໄວ້ນະ ມາຮອດໄຮ່ແທ້ໆ ຄືບໍ່ຮອດ 1000 ຕົ້ນເທື່ອເນາະ ປະມານ 700 ຫຼື 800 ນີ້ແຫຼະ ບໍ່ໄດ້ນັບ 700 ຫຼື 800 ຕົ້ນຊື່ເນາະ. ເອົາຂຶ້ນລົດກໍບໍ່ຮອດຕັນຊ້ຳພີ່ນ້ອງ ບໍ່ຮອດໂຕນຊ້ຳ ແຕ່ວ່າທາງມັນຄືວ່ານີ້ແຫຼະ ທາງເປັນທາງໃໝ່ເດ້ ແລ້ວກໍນີ້ມັນເປັນຂີ້ຝຸ່ນໄປລຸ່ມໆພຸ້ນນີ້ພີ່ນ້ອງ ລົດຂຶ້ນບໍ່ໄດ້ ຂັບເຄື່ອນສີ່ລໍ້ຄັກແນ່ ວັນນີ້ກໍຂຶ້ນບໍ່ໄດ້ເນາະ. ສຳລັບມື້ນີ້ກໍຈະບໍ່ໄດ້ມີລົດມາເທື່ອ ເພາະວ່າອີ່ພໍ່ໄປສ້ອມລົດບໍ່ໄດ້ເທື່ອ ແລ້ວກໍອີກຢ່າງມື້ນີ້ຫັ້ນຢູ່ເຮືອນມີວຽກເດ້ເນາະ ແມ່ນ້ອງເບັນກໍເອົາຄົນງານສີ່ຫ້າຄົນໄປເກັບຢາງພາລາມື້ນີ້ແນ່ ຢາງພາລາໄປກຣີດໄດ້ຫົກເຈັດມີດແລ້ວແຫຼະ ເຕັມແລ້ວເນາະ. ແມ່ນ້ອງເບັນໄປເກັບ ຄູຄິວກໍເລີຍມາໃຫ້ສອງຄົນ ເອົາໝູມາຄົນໜຶ່ງ ເພື່ອຈະມາເຈາະ. ມື້ນີ້ມື້ທີສີ່ແລ້ວ ມາເຈາະກໍໄດ້ເນາະ ເຈາະຂຸມ ກຽມປູກເບ້ຍກາແຟເຮົານີ້ແຫຼະ. ໂອ້ຍ ຫ້າຄົນ ອີ່ແມ່ເນາະ ອີ່ແມ່ກັບອັນຄົນງານອີກສີ່ຄົນ ພາເຂົາເຈົ້າຂົນເບ້ຍກາແຟນີ້ຂຶ້ນມາເນາະພີ່ນ້ອງ ເພາະວ່າເບົ້າມັນເບົ້າໃຫຍ່ພີ່ນ້ອງ ນີ້ເບົ້າໜຶ່ງກໍກິໂລໜຶ່ງລະບໍ່ນີ້ ໃຫຍ່ເຕີບເນາະ ຂົນຂຶ້ນກໍບໍ່ແມ່ນຂອງທຳມະດາພີ່ນ້ອງເອີຍ. ນີ້ເນາະ ກາແຟ ຕົ້ນກາແຟໂຣບັສຕາເດີພີ່ນ້ອງເດີ ໂຣບັສຕາ. ຄູຄິວເຄີຍຄົ້ນຫາຂໍ້ມູນ ຄືໃບມັນງໍນະພີ່ນ້ອງເນາະ ໃບມັນຫຍິກນີ້ ເຂົາເຈົ້າບອກວ່າມັນຂາດທາດອາຫານລອງວ່າຊັ້ນເນາະ ກຳລັງຊອກຫາມາສີດຢູ່ ຄືເບົ້າເຮົາມັນເບົ້ານ້ອຍເກີນໄປ. ເບົ້າໃຫຍ່ນີ້ໂອເຄ ແຕ່ວ່າມັນມີເບົ້ານ້ອຍນຳ ໃສ່ລະເບົ້ານ້ອຍນີ້ ຄືຈັ່ງຊີ້ເນາະ ມີເບົ້ານ້ອຍ ມັນກໍເລີຍເຮັດໃຫ້ໃບມັນຫຍິກ ໃບມັນງໍວ່າຊັ້ນ ຂາດພວກແມັກນີຊຽມ ພວກອີ່ຫຍັງວະ ນີ້ແຫຼະ ຂາດທາດອາຫານລອງວ່າຊັ້ນ ກໍໄດ້ມາສ່ຳນີ້ຊື່ໆ ພີ່ນ້ອງເນາະ. ຄວາມຈິງຄູຄິວກຽມໄວ້ຫຼາຍພັນຕົ້ນຢູ່ໃດ໋ 7-8,000 ຕົ້ນພີ່ນ້ອງ ເພື່ອນີ້ແຫຼະ ທັງໝົດນີ້ແຫຼະເຮົາຈະປູກເນາະ ກາແຟ. ພຸ້ນ ທາງເທິງກໍແມ່ນຊາວບ້ານເຂົາເຈົ້າສີ່ຄົນ ເຂົາເຈົ້າມານອນຢູ່ຖຽງນີ້ເລີຍ ຕື່ນແຕ່ເຊົ້າມາບົກ. ອັນນີ້ແມ່ນບົກຄອງນີ້ແຫຼະ ບົກເປັນຄອງໄປແລ້ວຈັ່ງຂຸດຂຸມ ເພາະວ່າມັນຊັນເກີນ. ແຕ່ວ່າທາງນີ້ເຮົາເອົາຈັກເຈາະເລີຍເນາະ ນີ້ຄືຈັ່ງຊີ້ ເຮົາກໍເອົາຈັກເຈາະເປັນຂຸມເລີຍ ກຽມຖ້າປູກເລີຍຕອນຝົນຕົກ. ເປັນຈັ່ງໃດ? ຈັກລົດຜູ້ໃດຊິແກ່ຂຶ້ນມາໃຫ້ພີ່ນ້ອງເອີຍເນາະ ຊິຂຶ້ນມາຮອດພີ້ກໍບໍ່ແມ່ນຂອງທຳມະດາ. ແຜນອີ່ພໍ່ວ່າຢາກດຶງສາຍສະລິງວ່າຊັ້ນ ກໍຫາກເປັນແຜນທີ່ດີເດ້ເນາະພີ່ນ້ອງເນາະ ດຶງຈາກພຸ້ນມາໃສ່ແຖວນີ້ ແລ້ວກໍຂົນເບ້ຍກາແຟມາຜ່ານສາຍສະລິງວ່າຊັ້ນ. ມັນກໍເປັນໄປໄດ້ຢູ່ແຫຼະພີ່ນ້ອງ ແຕ່ວ່າມັນໜ້າຈະໃຊ້ເວລາໃນການເຮັດນະພີ່ນ້ອງເນາະ. ເບິ່ງກ່ອນ ເອົາອີ່ພໍ່ວ່າງກ່ອນ ມື້ນີ້ອີ່ພໍ່ກໍບໍ່ວ່າງ ອີ່ພໍ່ກໍເປັນຜູ້ຂຶ້ນແຜນຂຶ້ນຫຍັງ ແຕ່ວ່າມື້ນີ້ອີ່ພໍ່ກໍໄປວຽກ ອີ່ພໍ່ໄປນາ ໄປແປງເສົາຖຽງນາ ນາກໍພໍນາພີ່ນ້ອງເນາະ ກຽມທີ່ຈະປຸກຖຽງນາອີກ. ໄດ້ໃຊ້ ໄດ້ໃຊ້ເນາະພີ່ນ້ອງເນາະ ນ້ຳກໍໄດ້. ອີ່ພໍ່ພະຍາຍາມຄິດທຸກວິທີທາງເພື່ອຈະໄດ້ນ້ຳມານະພີ່ນ້ອງເນາະ. ອີ່ພໍ່ເມື່ອເຫັນຫ້ວຍນ້ຳນ້ອຍໆຢູ່ເທິງພູພຸ້ນແຫຼະ ກໍເລີຍມາບອກ. ອີ່ພໍ່ເປັນຄົນວາງແຜນໄດ໋ນີ້ ບໍ່ທຳມະດາເນາະອີ່ພໍ່ເນາະ. ອີ່ພໍ່ວາງແຜນເນາະ ເຫັນຫ້ວຍນ້ອຍຢູ່ເທິງ ເຮົາໄປເຮັດຝາຍບໍ ເຮົາໄປເຮັດຝາຍແລ້ວກໍຕໍ່ນ້ຳມາເນາະ. ຈາກການຄິດໄລ່ກໍຄືໄລຍະທາງປະມານຢູ່ເກືອບ 600 ແມັດພີ່ນ້ອງ. ເຮົາກໍຊື້ອັນທໍ່ PE ຢູ່ສີ່ໂຄ້ງເນາະ ສີ່ໂຄ້ງ ສີ່ໂຄ້ງ ພໍດີເຫຼືອໜ້ອຍໜຶ່ງນີ້ພີ່ນ້ອງ ເຫຼືອພໍດີເຫຼືອຕໍ່ມາຮອດນີ້ ສະແດງວ່າທັງໝົດນີ້ເກືອບຮອດ 700 ກວ່າແມັດໄດ໋ພີ່ນ້ອງເນາະ. ເພາະວ່າທໍ່ PE P32 ໂຄ້ງໜຶ່ງມັນກໍ 200 ແມັດແລ້ວ. ເຮົາໄດ້ອັນໂຕນີ້ຢູ່ສາມໂຄ້ງເປັນ 600 ແມັດ ແລ້ວກໍໂຕໃຫຍ່ຫັ້ນ 150 ແມັດເພິ່ນວ່າເນາະ ເປັນ 750. ນີ້ໄດ້ນ້ຳມາໃຊ້ ໃຊ້ຢູ່ຖຽງລຽບຮ້ອຍ ແລ້ວກໍຕໍ່ມານີ້ຫົດກາແຟພ້ອມພີ່ນ້ອງເອີຍເນາະ. ແຜນກໍຄືຢາກໄດ້ກາແຟມາຢູ່ພີ້ເບິດຫັ້ນແຫຼະເນາະ ທັງ 7-8,000 ຕົ້ນນະ ແລ້ວກໍຊິມາຫົດ ຊິມາບົວລະບັດຢູ່ສວນພີ້ເອົາ. ເວລາຝົນຕົກມາເຮົາກໍພ້ອມທີ່ຈະປູກແລ້ວພີ່ນ້ອງເນາະ ເພາະວ່າຂຸມເຮົາກໍເລີ່ມໃຫ້ເຂົາເຈົ້າຂຸດໄປໄດ້ແລ້ວນະເນາະ. ກໍມື້ນີ້ບໍ່ໄດ້ຂົນເບ້ຍກາແຟ ຄູຄິວກໍເລີຍພາໝູ່ອີກຄົນໜຶ່ງມາຂຸດຂຸມເນາະ ຂຸດຂຸມລໍຖ້າເລີຍພີ່ນ້ອງ. ມັນມີລົມເວີຍ ເພາະວ່າຖ້າຮອດມື້ເຮົາປູກມາ ເຮົາຈະມາຂຸດ ມັນກໍຢ້ານມັນຊິບໍ່ທັນເດ້. ອີກຢ່າງຊ່ວງນັ້ນ ຊ່ວງໜ້າຝົນ ມັນກໍເປັນຊ່ວງທີ່ເຂົາເຈົ້າເຮັດໄຮ່ເຮັດສວນຊາວບ້ານນັ້ນນະພີ່ນ້ອງ. ເຮົາບໍ່ແນ່ໃຈວ່າຊິມີຜູ້ໃດວ່າງມາຊ່ວຍເຮົາບໍ່ໃນການຂຸດໃນການປູກຫັ້ນນະ ກໍເລີຍຂຸ້ນຂ້ຽວຊ່ວງນີ້ຫັ້ນແຫຼະ ຊ່ວງທີ່ຊາວບ້ານເພິ່ນຍັງວ່າງຢູ່ ຍັງມາເຮັດໃຫ້ເຮົາໄດ້ຢູ່ ກໍເອົາຊ່ວງນີ້ເລີຍ. ດຽວນີ້ນີ້ຢາກໃຫ້ຝົນຕົກ ຢາກປູກພັນເບ້ຍກາແຟນີ້ລົງດິນນະພີ່ນ້ອງ. ຮູ້ສຶກວ່າມັນກໍຢາກໃຫຍ່ ມັນກໍຢາກຂະຫຍາຍໂຕເຕີບແລ້ວນະ ແຕ່ວ່າໜ້າຈະເນື່ອງຈາກຂໍ້ຈຳກັດນີ້ ທາງເບົ້ານີ້ມັນໜ້າຈະນ້ອຍເກີນໄປພີ່ນ້ອງເນາະ ເຮັດໃຫ້ໃບຫຍິກໃບງໍຈັ່ງຊີ້ເດ້ ມັນໜ້າຈະດູດຊຶມອາຫານບໍ່ໄດ້ດີ ຮາກມັນໜ້າຈະຂະຫຍາຍຕົວບໍ່ໄດ້ດີ ໃບມັນກໍຢູ່ຖີ່ກັນເນາະພີ່ນ້ອງເນາະ ເພາະວ່າເຮົາເອົາມັນຕິດກັນເດ້ ກໍໜ້າຈະສັງເຄາະແສງບໍ່ຄ່ອຍໂອເຄພໍປານໃດ. ເອົ້າ ນ້ຳຄືວ່າມີລົມດີແທ້. ໂອ້ ລົມຫຼາຍແທ້. ດຽວລໍ. ລຽບຮ້ອຍພີ່ນ້ອງເອີຍ ລົ້ມໝົດແລ້ວ ນ້ຳມາປົກກະຕິແລ້ວເນາະ ນະພີ່ນ້ອງ. ມັນກໍມີຂໍ້ດີຢູ່ເດ້ພີ່ນ້ອງເນາະ ບໍ່ທຳມະດາເດ້. ທີແລກຄິດວ່າຊິບໍ່ມີນ້ຳໃຊ້ ແຕ່ວ່າດ້ວຍຄວາມພະຍາຍາມເນາະ ອີ່ພໍ່ກໍຊອກສຸດທຸກວິທີທາງແລ້ວພີ່ນ້ອງ ນີ້ ຕໍ່ນ້ຳມາໃສ່ຈົນໄດ້. ກະແມ່ນການໃຊ້ຊົ່ວຄາວກ່ອນພີ່ນ້ອງເນາະ. ຝາຍເຮົາກໍເຮັດຝາຍແບບທຳມະຊາດ ເອົາໄມ້ກັ້ນນ້ຳຊື່ໆ ຕອນຝົນຕົກມາກໍໜ້າຈະບໍ່ຢູ່ ເອົາໄວ້ພໍວາງວຽກວາງການ ແລ້ວກໍຈັ່ງຊອກຫາວິທີທາງ ເອົາປູນ ເອົາແຮ່ເອົາຊາຍຂຶ້ນໄປ ເຮັດເປັນຝາຍຊີເມັນ ເອົາປູນຫຼໍ່ຄັກແນ່ພີ່ນ້ອງເນາະ. ມັນກໍໜ້າຈະກຸ້ມຢູ່ ຫຼາຍຟ້າຫຼາຍປີຢູ່. ໂອເຄ ພໍ່ແມ່ພີ່ນ້ອງ ຊອກເຮັດວຽກກ່ອນເນາະ ດຽວຄ່ອຍອັບເດດບັນຍາກາດໃນການຂົນເບຍກາແຟມາ. ໂອເຄລະ ເຊວ ປິດເລີຍ. ສຳລັບຄລິບນີ້ກໍຊິປະມານນີ້ກ່ອນເນາະ. ຂໍໃຫ້ທຸກຄົນໂຊກດີເດີເນາະ. ຂອບອົກຂອບໃຈຫຼາຍພໍ່ແມ່ພີ່ນ້ອງທີ່ເປັນຫ່ວງ ແລ້ວກະຝາກພໍ່ແມ່ພີ່ນ້ອງເດີເນາະ ທ່ານໃດມີຄຳແນະນຳ ທ່ານໃດທີ່ມີປະສົບການໃນການເຮັດສວນກາແຟ ກໍແນະນຳຄູຄິວແດ່ວ່າຄວນເຮັດຈັ່ງໃດເນາະ. ຄັ້ງແລກພີ່ນ້ອງເນາະ ຄູຄິວກໍຄັ້ງແລກ ແລ້ວກໍເປັນພັນໂຣບັສຕາເນາະ ແລ້ວກໍປູກຢູ່ພູເຂົາອີກເນາະ. ຄິດວ່າຢູ່ບໍລິເວນເຮົາຢູ່ນີ້ມັນສາມາດໄດ້ນ້ຳເນາະ ແຕ່ວ່າຢູ່ເທິງພຸ້ນກໍຢ້ອມຄືກັນ ໜ້າຈະປູກຊ່ວງຍາມຝົນຊື່ໆ. ດຽວມາສົມທຽບເບິ່ງນຳກັນວ່າແຖວນີ້ເຮົາສາມາດຫົດນ້ຳ ແຖວນັ້ນເຮົາຫົດນ້ຳບໍ່ໄດ້ ໃຫ້ຝົນຕົກໃສ່ຊື່ໆ ມັນຈະເປັນຈັ່ງໃດເນາະພີ່ນ້ອງເນາະ. ປະສົບການບໍ່ມີແລ້ວຄ່ອຍສ້າງຂຶ້ນມາ. ໂອເຄພີ່ນ້ອງ ແລ້ວພົບກັນໃໝ່. ໂອ້ຍ ເມື່ອຍ ສະບາຍດີ.